ຊື້ໄປກິນໂລດ ບໍ່ແມ່ນສ່ຽງໂຊກແບບນັ້ນ. ແຕ່ວ່າເອົາລົດຈັກມານີ້ສ່ຽງໂຊກອີກຄົນລະແບບ ກໍຄືໄລຍະຂອງໜຸ່ມຕີນ້ອຍຈະມີໄລຍະຂໍມາຈັດໃຫ້ ໄລຍະຢາກຮ້ອງເພງ. ຕໍ່ໄປໄລຍະຢາກຮ້ອງເພງທີ່ໜຸ່ມຕີນ້ອຍຊິປັບປຸງເນາະ ກໍຄືເປັນໄລຍະຢາກຮ້ອງເພງອອກໄປ. ເຈນຕິໂກ້ເພິ່ນບອກວ່າ ເອົ້າ ມີການເປີດແຜ່ນປ້າຍ ສົມມຸດວ່າເນາະ ເອົ້າ ໄລຍະຢາກຮ້ອງເພງມີການເປີດແຜ່ນປ້າຍ ເປີດແຜ່ນປ້າຍໄດ້ຫຍັງ? ເປີດແຜ່ນປ້າຍໄດ້ຫຍັງ? ເຫັນເຈນຕິໂກ້ກໍຄືບໍ່ໄດ້ຮ້ອງເພງ ເຫັນໄມໂຄຣໂຟນກໍຄືໄດ້ຮ້ອງເພງ ແຕ່ພວກເຮົາປັບປຸງໃໝ່ກໍຄື ມີຍົກອອກໄປປຶບ ພວກເຮົາຊິອອກຫວຍອອກລາງວັນ ກໍຄືໄລຍະເຈນຕິໂກ້ເບີໂທໃຫ້ໂຊກ ນັ້ນກໍຄືລົດຈັກ. ສະແດງວ່າກະຕິກາມີຄືຈັ່ງຊີ້ ພີ່ນ້ອງເອີຍ ກະຕິກາກໍຄືແບບວ່າ ເບີໂທລະສັບຂອງທ່ານ ທ່ານມີເບີໂທຢູ່ແລ້ວເນາະ ສະແດງວ່າທ່ານມີເລກ ມີຫວຍຢູ່ໃນມືຢູ່ແລ້ວ ແຕ່ຫວຍຢູ່ໃນມືຂອງທ່ານນັ້ນຈະຕິດຕົວຂອງທ່ານຕະຫຼອດໄປ ບໍ່ໄດ້ຊື້ເນາະ ຊື້ຖືກແລ້ວກໍຖືກອີກໄດ້ ຖືກແລ້ວກໍຖືກອີກ. ກະຕິກາເປັນຈັ່ງຊີ້ພີ່ນ້ອງເອີຍ ກໍຄືພວກເຮົາຊິອອກເລກ ເປັນເລກໂທລະສັບຂອງທ່ານເນາະ ພວກເຮົາຊິມີ 020 ໄວ້ກ່ອນເດີ 020 ໄວ້ກ່ອນເນາະ ແລ້ວຫຼັງຈາກນັ້ນພວກເຮົາຊິມາອອກເປັນຕົວຫຼັກມັນກ່ອນເນາະ. ບ້ານເຮົາມີຫຼັກຫຍັງແດ່? ຫຼັກ 7 ຫຼັກ 9 ຫຼັກ 5 ຫຼັກ 2 ຫຼັກ 7 ຫຼັກ 5 ຫຼັກ 9 ຫຼັກ 2 ພວກເຮົາຊິຈັບຂຶ້ນມາເອົາຫຼັກມັນກ່ອນ. ສົມມຸດເປັນຫຼັກ 9 ປັບ ຫຼັກ 9 ມື້ນີ້ອອກຫຼັກ 9 ແລ້ວ ຈັກອີກເຈັດໂຕຈັກຊິແມ່ນເບີໃຜຍັງບໍ່ຮູ້. ມື້ອື່ນມາອອກ ສົມມຸດມື້ຕໍ່ໄປອອກມາເປັນຫຼັກ 2 ຫຼັກ 5 ກໍແລ້ວແຕ່ ກໍຕາມກະຕິກາຕົວເກົ່າເນາະ ອອກຕາມກະຕິກາຕົວເກົ່າ. ບາດນີ້ຈຸດໄຮໄລກໍຄື ຖ້າເບີໂທລະສັບທີ່ໜຸ່ມຕີນ້ອຍອອກມາແປດຕົວເລກນັ້ນ ຖືກກັບເບີຂອງທ່ານ